ສະບາຍດີທຸກຄົນ, ຄລິບນີ້ໄຊກໍຈະມາແນະນຳວິທີການອັບເກຣດໃຫ້ກັບຕົວເອງ ຫຼືວ່າເຮົາຈະອັບເກຣດໃຫ້ກັບທີມງານກໍໄດ້ເຊັ່ນກັນເນາະ. ແຕ່ກ່ອນອື່ນເຮົາກໍຕ້ອງໄດ້ສະໝັກລະບົບໂຕນີ້ກ່ອນ ແລະກະມີວໍເລັດຢູ່ໃນນີ້ເນາະ. ຕອນນີ້ໄຊກໍມີວໍເລັດ 2000 ປາຍ. ກ່ອນອື່ນກໍຄືເຮົາເຕີມວໍເລັດເຂົ້າມາກ່ອນ ແລ້ວກໍຈັ່ງສາມາດອັບເກຣດໄດ້ເນາະ. ວິທີການອັບເກຣດກໍຄືງ່າຍໆເລີຍທຸກຄົນ, ໃຫ້ກົດເຂົ້າບ່ອນ Top Up ກົດເຂົ້າ Top Up ແລ້ວເຮົາກໍໄປເລືອກຊື້ສິນຄ້າເນາະ. ຢູ່ໃນນີ້ຈະມີສິນຄ້າຫຼາຍຕົວ, ບໍ່ວ່າເຮົາຈະຊື້ຕົວໃດກໍໄດ້ເນາະ. ຖ້າວ່າເຮົາຈະອັບຕຳແໜ່ງສອງກໍຄືຊື້ 1000 ຄະແນນ. ຖ້າວ່າຈະອັບແຕ່ໂຕຕຳແໜ່ງດຽວເນາະ ຫຼືວ່າຕຳແໜ່ງແລກໆ ກໍຄືສັ່ງຊື້ໂຕ 100 ຄະແນນໂຕນີ້ ເຮົາຈະໄດ້ຕຳແໜ່ງທີໜຶ່ງ ກໍຄືຕຳແໜ່ງບຣອນນັ້ນເອງເນາະ. ກົດສັ່ງຊື້ ຊື້ສິນຄ້າ. ເຮົາສັ່ງຊື້ລຽບຮ້ອຍແລ້ວ ເຮົາກໍເລື່ອນລົງມາແບບນີ້ ແລ້ວກໍຈະເຫັນໂຕຕະກ້າເນາະ. ກົດເຂົ້າບ່ອນຕະກ້າໂຕນີ້ເລີຍ, ຕະກ້າສິນຄ້າເນາະ. ເມື່ອກີ້ເຮົາສັ່ງມາໜຶ່ງຢ່າງແມ່ນບໍ່? ລາຍລະອຽດກໍເພິ່ນຊິແຈ້ງຢູ່ນີ້ເລີຍ. ຕອນນີ້ເພິ່ນໃຫ້ອັບເກຣດໃຫ້ກັບຢູເຊີໂຕນີ້ເນາະ, ແຕ່ວ່າຢູເຊີໂຕນີ້ເປັນຂອງໄຊເອງ, ສ່ວນໄຊແມ່ນຢູ່ຕຳແໜ່ງສູງສຸດແລ້ວ ບໍ່ສາມາດອັບໄດ້ອີກເນາະ. ດຽວຈະໄປເບິ່ງຕຳແໜ່ງຂອງໄຊແປັບໜຶ່ງກ່ອນ. ຕອນນີ້ໄຊຢູ່ຕຳແໜ່ງແພລາຕິນັມແລ້ວ ບໍ່ສາມາດອັບເກຣດໄດ້ອີກ, ມີພຽງແຕ່ວ່າຈະອັບໃຫ້ກັບທີມງານ. ຕອນນີ້ໄຊຈະອັບໃຫ້ກັບທີມງານເດີ. ກົດເລື່ອນຂຶ້ນຄືເກົ່າເນາະ, ແລ້ວມີພຽງແຕ່ວ່າເຮົາປ່ຽນລະຫັດ. ດຽວໄຊຈະອັບໃຫ້ສະມາຊິກຄົນນີ້, ລອງຄົ້ນຫາເບິ່ງ. ອອກຊື່ ແລະ ນາມສະກຸນແມ່ນຫຍັງຕ່າງໆ ນີ້ອອກລຽບຮ້ອຍແລ້ວເນາະ. ໃຫ້ເຮົາກວດສອບເບິ່ງແຕ່ລະຢ່າງເນາະ, ເບີໂທແມ່ນຫຍັງຖືກຕ້ອງແລ້ວບໍ່. ຖ້າວ່າຖືກຕ້ອງແລ້ວ ເຮົາກໍກົດຢືນຢັນຄຳສັ່ງຊື້ເນາະ, ແລ້ວກໍກົດຮັບສິນຄ້າເອງເນາະ, ແລ້ວກໍກົດເລີຍ. ຫຼັງຈາກທີ່ວ່າເຮົາກົດແລ້ວ ເຮົາກໍກັບໄປເບິ່ງໜ້າຫຼັກເນາະ. ໂອເຄ ເມື່ອກີ້ 2900 ປາຍ ແລ້ວເຮົາຈະໄດ້ໂບນັດມາເນາະ ແມ່ນບໍ່? ເຮົາຈະໄດ້ໂບນັດແບບນີ້ນະ, ໂບນັດສະສົມ ແມ່ນບໍ່? ເຮົາຄີປຶບກໍໄດ້ປັບເລີຍເນາະ, ແລ້ວລາວກໍຈະເປັນຕຳແໜ່ງບຣອນ ຕຳແໜ່ງທຳອິດເລີຍເນາະ. ກໍວິທີການສັ່ງຊື້ສິນຄ້າ ຫຼືວ່າວິທີການອັບເກຣດຕຳແໜ່ງກະງ່າຍໆແບບນີ້ເລີຍ, ທຸກຄົນສາມາດເຮັດໄດ້ດ້ວຍຕົວເອງເນາະ. ໃຫ້ທຸກຄົນເຮັງໆປັງໆເດີເນາະ, ທ້າຍປີນີ້ຂໍໃຫ້ທຸກຄົນຈັບເງິນລ້ານບາດເນາະ. ຂໍຂອບໃຈທຸກຄົນ.